ສະບາຍດີ ສະບາຍດີທຸກຄົນເນາະ, ມາພົບກັບບ່າວແຊມໃນຊ່ອງໄທຍໍບ້ານນາເນາະ. ມື້ນີ້ບ່າວແຊມຊິພາທຸກຄົນມາເບິ່ງບັນຍາກາດການເຮັດວຽກຂອງບ່າວແຊມເນາະ ທີ່ຢູ່ໃນໄທ. ອັນນີ້ກະຊິເປັນບັນຍາກາດຂອງໂຮງງານທີ່ບ່າວແຊມໄດ້ເຮັດວຽກເນາະ. ໂຮງງານນີ້ກະຕັ້ງຢູ່ສະໝຸດສາຄອນເນາະ, ໃນຕົວເມືອງສະໝຸດສາຄອນເລີຍ. ອັນນີ້ກະເປັນບັນຍາກາດເນາະ. ອັນນີ້ກະຊິເປັນແຜ່ນຢາງທີ່ພະແນກໜຶ່ງທີ່ເຂົາເຈົ້າລີດມາໃຫ້ບ່າວແຊມເນາະ. ກ່ອນອື່ນບ່າວແຊມກະຕ້ອງໄດ້ໄປປາດຢາງໃຫ້ມັນເປັນແຜ່ນເສັ້ນໆແບບນີ້ເນາະ. ຫຼັງຈາກນັ້ນເຮົາກະເອົາມາຕັດອີກເທື່ອໜຶ່ງເນາະ ເພື່ອຕັດໃຫ້ມັນໄດ້ນ້ຳໜັກຂອງທີ່ເຮົາຈະເອົາໄປໃຊ້ເນາະ. ນີ້ເນາະ ຕັດໃຫ້ມັນເປັນແບບຈັ່ງຊີ້ເນາະ. ລືມບອກທຸກຄົນເນາະ ເພາະວ່າວຽກຂອງບ່າວແຊມກະຄືການເຮັດປັກໄຟເນາະ, ປັກໄຟທີ່ເຮົາເອົາມາສຽບປັກໄຟແຕ່ລະມື້ຫັ້ນແຫຼະເນາະ. ຫຼັງຈາກນັ້ນເຮົາກະກົດເຄື່ອງອອກມາເນາະ, ນີ້ໜ້າຕາຂອງມັນກະຊິເປັນລັອກໆແບບນີ້ເນາະ. ເຮົາກະຈັບອັນທີ່ເຮົາຕັດໄວ້ຫັ້ນເນາະ ຂຶ້ນມາໃສ່ ລອບໜຶ່ງກະຊິເປັນສອງແຜ່ນເນາະ ທີ່ເຮົາຕັດໄວ້ຫັ້ນ. ເຮົາກະກົດອໍໂຕ້ເຂົ້າໄປ ມັນກະຊິເຂົ້າໄປເອງໂດຍອັດຕະໂນມັດເລີຍເນາະ. ຫຼັງຈາກນັ້ນເຮົາກະມາເບິ່ງເວລາ, ຕັ້ງເວລາໄວ້ເນາະ ປະມານ 350 ວິເນາະ. ຫຼັງຈາກນັ້ນເຮົາກະຖ້າເພື່ອເຄື່ອງອອກເນາະ, ຖ້າໄປຍາວໆເລີຍທຸກຄົນ. ແລ້ວງານຂອງເຮົາກໍອອກມາເປັນທີ່ຮຽບຮ້ອຍເນາະ. ນີ້ທຸກຄົນ ໜ້າຕາຂອງມັນກໍຊິເປັນແບບນີ້ເນາະ. ປັກໄຟທີ່ເຮົາເອົາມາໃຊ້ປະຈຳວັນຂອງເຮົາເນາະ. ໂຕນີ້ກໍຂະໜາດຊິເປັນ 2 ຄູນ 4 ເນາະ. ຫຼັງຈາກທີ່ເຮົາເອົາໄລ່ອອກເບິດແລ້ວ ເຮົາກໍກົດອໍໂຕ້ອີກເທື່ອໜຶ່ງເນາະ ເພື່ອມັນກະທຸ້ງຂຶ້ນເນາະ. ນີ້ທຸກຄົນ ເຮົາກໍເກັບເສດຂີ້ຂອງມັນອອກ ແລ້ວເຮົາກໍເອົາອອກມາ. ນີ້ທຸກຄົນ ໜ້າຕາຂອງມັນເນາະ ປັກໄຟເນາະ ປັກໄຟທີ່ເຮົາໃຊ້ເນາະ. ຫຼັງຈາກນັ້ນເຮົາກໍມາກວດເບິ່ງເນາະວ່າ ປັກໄຟທີ່ເຮົາປ້ຳນັ້ນວ່າມັນສຸກຫຼືບໍ່ ມັນສຸກໄປໂພດບໍ່ ຫຼືວ່າມັນບໍ່ສຸກບໍ່ເນາະ ເຮົາກະມາກວດເບິ່ງເນາະ. ຖ້າມັນສຸກເກີນກະຕ້ອງໄປປັບເວລາລົງເນາະ, ຖ້າມັນບໍ່ສຸກເຮົາກະຊິໄດ້ໄປປັບໄຟຂຶ້ນອີກເນາະ. ຕອນນີ້ກະເລີກງານແລ້ວເນາະທຸກຄົນ. ຄລິບນີ້ກະບ່າວແຊມກະຊິຂໍຈົບໄວ້ສ່ຳນີ້ເນາະ. ໄວ້ເຈີກັນຄລິບໜ້າເນາະທຸກຄົນເນາະ. ຢ່າລືມກົດໄລ້ ກົດຊັບສະໄຄຣບໃຫ້ບ່າວແຊມແດ່ເດີທຸກຄົນເນາະ. ບາຍບາຍ.